ໂອເຄ ສຳລັບການປັບເຣດເງິນເນາະ ຫຼືວ່າການຕັ້ງຄ່າຕ່າງໆເນາະ ເຮົາຈະມາຕັ້ງຄ່າຢູ່ແບັກເອັນ ຫຼືວ່າເວັບໄຊເນາະ ຫຼືວ່າເວັບໄຊ ໂດຍເຂົ້າຂອງ User Manager ເນາະ. ວິທີເຂົ້າກໍຄືເຂົ້າທີ່ຕັ້ງຄ່າລະບົບເນາະ ຕັ້ງຄ່າທົ່ວໄປເນາະ ແລ້ວເລື່ອນລົງມັນຈະມີໂຕສະກຸນເງິນນຳໃຊ້ຢູ່ນີ້ ເຮົາສາມາດກົດແກ້ໄຂກ່ອນເນາະ ແລ້ວກົດ Exchange Rate ຢູ່ນີ້. ອັນນີ້ແມ່ນເຣດປັດຈຸບັນທີ່ເຮົາມີ ເຮົາກໍສາມາດພິມໃສ່ໄດ້ເລີຍເນາະ. ຕົວຢ່າງຢູ່ໂດລາເທົ່າໃດ ສົມມຸດວ່າເປັນ 16,000 ເຮົາກໍພິມ 16,000 ໄດ້ເລີຍເນາະ. ເຣດບາດເທົ່າໃດ 300 400 500 ແມ່ນຫຍັງກໍແລ້ວແຕ່ ເຮົາສາມາດພິມທີ່ນີ້ໄດ້ເລີຍ. ຫຼັງຈາກນັ້ນກົດຕົກລົງ ແລ້ວກົດບັນທຶກ ເປັນການສຳເລັດເນາະ ຕົວນີ້ເນາະ. ເຊິ່ງເຮົາຈະຢ້ຳຄືນ ຄື user ທີ່ວ່າມີຟັງຊັນຕົວນີ້ ຈະຕ້ອງເປັນ user ຜູ້ບໍລິຫານ ຫຼືວ່າເຈົ້າຂອງຮ້ານຕົວນີ້ເນາະ. User ທົ່ວໄປຈະເຂົ້າໃຊ້ບໍ່ໄດ້ເນາະ. ຂອບໃຈ.